ສະບາຍດີພີ່ນ້ອງ ຄລິບນີ້ເປັນຄລິບທີສອງແລ້ວເດີພີ່ນ້ອງເດີ ສຳລັບຖ່າຍອັນໃຫ້ພີ່ນ້ອງໄດ້ເຫັນນຳອັນ ນ້ຳໝອກຕົກ ຫຼືວ່າຫິມະເຮົານີ້ນະພີ່ນ້ອງ. ປັດຈຸບັນນີ້ແມ່ນອັນ ເວລາ 15 ນາລິກາ ໝາຍຄວາມວ່ານ້ຳໝອກຕົກລົງມານີ້ໄດ້ 3 ຊົ່ວໂມງ 4 5 ເກືອບ 6 ຊົ່ວໂມງແລ້ວພີ່ນ້ອງ ແລະກະຕົກຫຼາຍມາແດ່ແລ້ວວ່າຈັ່ງຊັ້ນຊະ ແລະກະມັນຊິຕົກໄປອີກເດີ ຈາກນີ້ໄປກໍຮອດທ່ຽງຄືນ ຈາກທ່ຽງຄືນກໍຮອດມື້ເຊົ້າພຸ້ນລະ ເພາະວ່າເພິ່ນບອກມານີ້ ເພິ່ນວ່າມັນຊິຕົກຮອດ 4 5 ໂມງເຊົ້າວ່າຈັ່ງຊັ້ນ. ມັນກໍໝາຍຄວາມວ່າ ຈາກນີ້ໄປຫາທ່ຽງຄືນກໍ 9 ຊົ່ວໂມງ 9 ຊົ່ວໂມງ ແລ້ວກັບ 5 ຊົ່ວໂມງຕື່ມກໍ 14 ຊົ່ວໂມງຕື່ມອີກພີ່ນ້ອງ. ແຕ່ກໍຫິມະຊຸດນີ້ບໍ່ແມ່ນ ມັນບໍ່ໄດ້ເປັນພາຍຸເດີພີ່ນ້ອງເດີ ໝາຍຄວາມວ່າແນວໃດ ໝາຍຄວາມວ່າມັນບໍ່ແຮງ ຖ້າມັນເປັນພາຍຸມັນຊິລົງແຮງ ແລ້ວມັນອອກ ມັນຊິ ຄວາມສູງຂອງຫິມະເຮົານີ້ມັນຊິອາດສູງເຖິງຟຸດໜຶ່ງວ່າຈັ່ງຊັ້ນຊະ ຢ່າງໜ້ອຍຟຸດໜຶ່ງຫາ 2 ຟຸດ ແລ້ວກະຟຸດໜຶ່ງຫາ 2 ຟິດ ແລ້ວກະມັນຊິມີລົມແຮງນຳວ່າຈັ່ງຊັ້ນ ມັນຈັ່ງເປັນພາຍຸໄດ້. ແຕ່ຊຸດນີ້ນີ້ບໍ່ແມ່ນພາຍຸດອກພີ່ນ້ອງ ມັນເປັນນ້ຳໝອກຕົກທຳມະດາ. ແຕ່ຫາກຢູ່ໃຈນະຄອນເຮົາອີ່ຫຼີ ໃຈນະຄອນນິວຢອກເຮົາອີ່ຫຼີກະຊິມີບັນຫາຢູ່ ເພາະວ່າມັນມີລົດຫຼາຍ ບັດເພິ່ນຊິເອົາອັນລົດມາໄຖອອກຈາກຖະໜົນຫຼວງເພິ່ນນີ້ນະພີ່ນ້ອງ ມັນຊິຫຍຸ້ງນຳລົດທີ່ເພິ່ນຈອດໄວ້ໃນຂ້າງທາງ ກໍຊິມີບັນຫາຢູ່. ແຖວໆນີ້ມັນນະ ຫ່າງຈາກຕົວເມືອງມາມັນກະ 15 ໄມວ່າເດ້ພີ່ນ້ອງ ວ່າຈັ່ງຊັ້ນຊະ 10 ຫາ 15 ໄມ ໄປບ່ອນເມືອງລຸງທວນຢູ່ນີ້ ເຫັນບໍ່? ລົດເມກໍແລ່ນໄປມາໄດ້ຢ່າງສະບາຍ. ດັ່ງນັ້ນໝາຍຄວາມວ່າມັນເປັນໝອກທຳມະດາ. ທາງອາກາດທາງນອກໜາວເດີພີ່ນ້ອງເດີ ປັດຈຸບັນນີ້ມີຕັ້ງແຕ່ 32 ອົງສາຟາເຣນໄຮເທົ່ານັ້ນ. ສູງບໍ່ທັນສູງເດີພີ່ນ້ອງເດີ ນ້ຳໝອກນີ້ ເບິ່ງລຸງທວນເບິ່ງນີ້ ເອົາ ຄັນໜຶ່ງມາອີກແລ້ວ. ປັດຈຸບັນນີ້ ໂອ້ຍ ມັນຮອດ 3 ນິ້ວເລີຍເດີ. ໂອ້ຍ ມັນຈັກໜ້ອຍມັນຊິຮອດອັນ ສອກໜຶ່ງອີ່ຫຼີເດ້ນີ້ ເພາະມັນຍັງອີກ 14 15 ຊົ່ວໂມງພຸ້ນເດ້. ຫາກເພິ່ນ ເຈົ້າໜ້າທີ່ເພິ່ນບອກ ເພິ່ນວ່າມີຕັ້ງແຕ່ 4 ຫາ 6 ນິ້ວເທົ່ານັ້ນວ່າຊັ້ນ ແຕ່ວ່າມັນຊິປ່ຽນໄປກໍໄດ້ ປ່ຽນໄປກໍໄດ້ພີ່ນ້ອງ ເພາະວ່າດຽວນີ້ມັນກໍ 3 ແລ້ວເດ້ 3 ນິ້ວແລ້ວວ່າຈັ່ງຊັ້ນຊະ ຫຼືວ່າຄັນຍັງກໍຍັງໜ້ອຍໜຶ່ງ ຊິຮອດ 3 ນິ້ວ. ໂອເຄເດີພີ່ນ້ອງເດີ ຖ່າຍພີ່ນ້ອງຢູ່ທາງເມືອງລາວເຮົາເດີນີ້ເດີ ຜູ້ທີ່ບໍ່ເຄີຍເຫັນ ຫຼືວ່າຜູ້ທີ່ຢູ່ອາເມລິກາເຮົາຄືກັນນັ້ນແຫຼະ ຜູ້ທີ່ຢູ່ເຂດທີ່ບໍ່ມີນ້ຳໝອກເນາະພີ່ນ້ອງເນາະ ອາຣິໂຊນາເຮົາວ່າຈັ່ງຊັ້ນຊະ ນິວເມັກຊິໂກເຮົາກໍຊິຢ້ານບໍ່ມີເນາະພີ່ນ້ອງເນາະ. ສ່ວນເທັກຊັສເຮົາມີເດີພີ່ນ້ອງເດີ ໝອກຕົວດຽວກັນນີ້ມັນກໍໄປລົງ ມັນກໍຕົກຢູ່ພຸ້ນຄືກັນ ຢູ່ຮູສຕັນ ຮູສຕັນ ເທັກຊັສ. ພຸ້ນແຫຼະ ລຸຍຊຽນນາມັນຍັງມາໝົດແຫຼະພີ່ນ້ອງ ແຖວນັ້ນມັນຊິບໍ່ຫຼາຍດອກ ເພາະວ່າບ້ານເພິ່ນມັນບໍ່ຄືບ້ານເຮົາ ບ່ອນບ້ານລຸງທວນຢູ່ມັນແມ່ນ ມັນເຂດນ້ຳໝອກວ່າຈັ່ງຊັ້ນ ຊຸມເພິ່ນບໍ່ແມ່ນເຂດຮ້ອນ ມັນກໍຊິຕົກພໍເປັນພິທີຫັ້ນນະພີ່ນ້ອງ ວ່າຈັ່ງຊັ້ນຊະ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ. ວັນເສົາເດີພີ່ນ້ອງເດີ ວັນເສົາວັນທີ 9 ທັນວາຄົມ ພົບກັນໃໝ່ ສຳບາຍດີ.